ບິນມາແລ້ວມຶງເຮັດຈັ່ງໃດ ມຶງຍ່າງເມືອຫວາ ແລ້ວໃຫ້ກູກວດຢູ່ຈັ່ງຊີ້ນະ. ເບິ່ງເດີ ໃຫ້ເບິ່ງ. ຂໍ້ສອງນີ້ ຄັນວ່າຄັນແກ້ໄຂບໍ່ໄດ້ນີ້ ອາຈານຢາກສະເໜີເປັນຂໍ້ສາມ ຖືວ່າຂໍ້ສາມນີ້ຖືວ່າເດັດຂາດເລີຍ. ສະບາຍດີ, ພົບກັບລາຍການຕົກບໍ່ແຕກ, ຂ້າພະເຈົ້າກະຕ່າຍນ້ອຍຜູ້ດຳເນີນລາຍການ. ອາທິດນີ້ຖືວ່າມີປະເດັນກ່ຽວກັບສາວນ້ອຍທ່ານໜຶ່ງທີ່ເພິ່ນຈົ່ມກ່ຽວກັບແມງເມົ່າ. ເລື່ອງລາວຊິເປັນຈັ່ງໃດເນາະ, ໄປໂອ້ລົມກັນໃນລາຍການເລີຍ. ບໍ່ລໍຊ້າ, ພົບກັບອາຈານນ້ອຍນິດໜ້ອຍ ໃຫຍ່ໜ້ອຍໜຶ່ງເນາະ. ສະບາຍດີອາຈານ. ສະບາຍດີ. ສະບາຍດີ. ພົບກັນອີກແລ້ວອາຈານເນາະ. ມື້ນີ້ຖືວ່າມີບັນຫາປະເດັນສຳຄັນເລີຍອາຈານ. ຄືເຮົາໃຫ້ທີມງານເຮົາໄປຄົ້ນຫາຂໍ້ມູນມາ ໄດ້ໄປເຫັນສາວນ້ອຍທ່ານໜຶ່ງ ເພິ່ນເວົ້າກ່ຽວກັບບັນຫາແມງເມົ່າ. ດຽວເຮົາໃຫ້ທີມງານເພິ່ນເອົາຄລິບວິດີໂອຂຶ້ນເນາະ. ອາດຈະແມ່ນກູເບື່ອຄັກ ອັນປີກແມງເມົ່ານີ້ນະ. ບິນມາແລ້ວມຶງເຮັດຈັ່ງໃດ ມຶງຍ່າງເມືອຫວາ ແລ້ວໃຫ້ກູກວດຢູ່ຈັ່ງຊີ້ນະ. ເບິ່ງເດີ ໃຫ້ເບິ່ງ. ມັນເປັນຄົນບິນມາເດ້ ແຕ່ກູເປັນຄົນກວດ. ອັນມຶງຍ່າງເມືອຫວາ ກູຖາມມຶງໄງດູ ມຶງຖິ້ມປີກໄວ້ຫົກເຮືອນເຂົາ ມຶງມາຕອມດອກໄຟເຮືອນເຂົາ ແລ້ວມຶງຍັງມາໃຫ້ເຂົາກວດຢູ່ເນາະ. ເບິ່ງດູ ບໍ່ໄດ້ແມ່ນນ້ອຍເດ້ນີ້ ກູລະເບື່ອເດ້. ເປັນໄງອາຈານ? ໂອ້ ຄລິບນີ້ບໍ? ແມ່ນ ຄລິບນີ້ເລີຍ. ອາຈານກໍເບິ່ງຄືກັນ. ສາວນ້ອຍນີ້ຄືວ່າເວົ້າເລື່ອງແມງເມົ່າໄດ້ເປັນຕາຮັກແທ້. ອາຈານວ່າ ອາຈານຍັງຕິດຢູ່ ອາຈານໄຖໄປໄຖມາຢູ່ເດ້. ແຕ່ວ່າຊັ້ນກະ ແຕ່ວ່າຜູ້ໃດບໍ່ທັນເຫັນກະໄປຝາກໄປຕິດຕາມເພິ່ນເດີ. ສຳລັບບັນຫາແມງເມົ່ານີ້ ອາຈານຄິດວ່າມັນເປັນບັນຫາທີ່ວ່າທາງຊົນນະບົດນີ້ເຈີຫຼາຍ. ແຕ່ວ່າທາງໃນເມືອງເຮົານີ້ກະຄືວ່າແຫຼະ ບໍ່ຮູ້ວ່າຊິຕອມດອກໃດນະ ມັນຫຼາຍດອກໂພດ. ອາດຈະມີຢູ່ ແຕ່ວ່າມັນອາດຈະບໍ່ມີບ່ອນຕອມ. ອັນທີໜຶ່ງ ທາງໃນເມືອງເຮົາບໍ່ມີໂພນເດ້ ຕັ້ງເຮືອນໄວ້ເບິດແລ້ວ. ສຳລັບອັນແກ້ໄຂບັນຫານີ້ ອາຈານຄິດວ່າຕ້ອງເຮັດແນວນີ້. ຂໍ້ທີໜຶ່ງນີ້ ອາຈານຢາກສະເໜີໃຫ້ອັນນ່າ ປະຊຸມບ້ານເລີຍ ຊາວບ້ານຫັ້ນນະ ປະຊຸມ ສະເໜີປະຊຸມ ແຕ່ລະເຮືອນອາດຈະມີສ່ວນກ່ຽວຂ້ອງ ໃຫ້ຖືຈົກ ສ່ວນສຽມ ອຸປະກອນຄົບມື ວ່າຊັ້ນ ເອົາໄປ ອອກໄປແລ້ວແມ່ນໃນລັດສະໝີ 10 ກິໂລນີ້ນະ. 10 ກິໂລເລີຍ? ແມ່ນ 10 ກິໂລນີ້ ຄືວ່າມີໂພນປວກຢູ່ໃສ ຂຸດ ຂຸດໄປເລີຍ ຂຸດໄປເລີຍ. ບາງເທື່ອຢູ່ໃນໂພນມັນອາດຈະມີລູກໂຕເມົ່າເດ້ ລູກໂຕເມົ່າ ເຮົາອາດຈະໄປມີປະໂຫຍດໃນການໄປໃສ່ເບັດ. ບາງເທື່ອຊາວໜຸ່ມກໍມັກໃສ່ເບັດນີ້. ສຳລັບອາຈານນີ້ ໂອ້ ມັກແຮງເດ້ ອັນຕົວແມ່ເປ້ງມັນຫັ້ນນະ ວ່າປີ້ງນ້ຳມັນຢົດປົກໆພຸ້ນເດ້. ແມ່ເປ້ງ ປວກຫວາ? ອັນຕົວແມ່ເປ້ງມັນນະ ມັນຈະມີ ແຕ່ລະໂພນມັນຈະມີແມ່ເປ້ງເດ້. ເອົາມາປີ້ງນ້ຳມັນຢົດ ໂອ້ ແຊບອີ່ຫຼີເດ້ເນາະ. ແລ້ວບັດນີ້ຄັນສົມມຸດວ່າຊາວບ້ານຫັ້ນບໍ່ມັກ ອາດຈະໄປຂາຍແລ້ວເອົາເງິນໄປເຂົ້າລວມບ້ານກໍຍັງໄດ້ ຖືວ່າເປັນປະໂຫຍດຫຼາຍໂຕນີ້. ແຕ່ວ່າໃນ 10 ກິໂລນີ້ຖືວ່າບໍ່ໃຫ້ມີໂພນປວກເລີຍ ກ້ຽງໄປເລີຍ ບໍ່ໄດ້ມີໂພນ ຂຸດ ຢູ່ຄັນດອກຄັນໄດນີ້ ຂຸດ ຂຸດເລີຍ. ຕາມພື້ນເຮືອນນີ້ ຂຸດ. ໂອ້ ຈັ່ງໃດກໍຕ້ອງໄດ້ຂຸດອອກເລີຍ. ອາຈານສະເໜີໃຫ້ຂຸດ ຄັນຢູ່ພື້ນເຮືອນແຮງຄັກ งั้ນຕ້ອງຂຸດອອກ ແລ້ວມາເຈາະພື້ນເຮືອນມາ ໂອ້ ລຳບາກ. ລົງຕີນເທົ່າໃດ ຂຸດໂລດ ບໍ່ໄດ້ມັນໂນນໆຂຶ້ນມາ ອາຈານໃຫ້ຂຸດອອກ ຂຸດ ສົງໄສວ່າຊິເປັນໂພນປວກນະ. ເຮົາຂຸດອອກເລີຍ ໃຫ້ມັນພຽງເບິດເລີຍ ໃຫ້ມັນພຽງເລີຍເນາະ. ອັນນີ້ກໍດີແລ້ວ ກາຍເປັນທົ່ງພຽງໄປນະນະ. ໂອ້ ກາຍເປັນທົ່ງພຽງງາມເລີຍ ກໍແຮງຄັກ. ສົມມຸດວ່າຂໍ້ໜຶ່ງແກ້ໄຂບັນຫາບໍ່ໄດ້ແລ້ວ ອາຈານສະເໜີເປັນຂໍ້ທີສອງ. ຂໍ້ທີສອງນີ້ ອາຈານຄິດວ່າໃຫ້ອັນອອກໄປຊອກເບິ່ງຂີ້ເຫຼົ້າຂີ້ເບຍນະ ເຂົາເຈົ້າ ບໍ່ ເຂົາເຈົ້າຕົ້ມເຫຼົ້າຂາວບໍ່ເນາະ ໂຮງງານເບຍຈັ່ງຊີ້ ມັນມີຂີ້ເບຍເນາະ. ເອົາມາຫຍັງອາຈານ? ເຮົາເອົາມາຂ້າງໜຶ່ງເລີຍ ເອົາອາຍມັນ ແລ້ວກໍທັ່ງໃຫ້ໃສ່ດອກໄຟ. ພໍຄ່ຳຍາມແລງມາປຶບ ເຮົາຄ້າງໃຫ້ອາຍມັນໃສ່ດອກໄຟເລີຍ. ພິທີກອນເຄີຍເຫັນບໍ່ວ່າ ໄທເຮົານີ້ນະ ສົມມຸດວ່າໄປກິນເຫຼົ້າເມົາ ເມົາຄັກໆເລີຍ ຖືວ່າກັບບ້ານແມ່ນເນາະ. ທຸກຄົນກັບບ້ານເບິດເນາະ. ແມງເມົ່າກໍຄືກັນ. ຄືກັນອີກ. ໝາຍເຖິງວ່າຕົ້ມໃຫ້ມັນດົມອາຍນະ ດົມອາຍແລ້ວກໍ ໂອ້ ຮູ້ສຶກວ່າເມົາແລ້ວ ກໍບິນກັບບ້ານ ກັບໂພນຄືເກົ່າ. ເມົາແລ້ວບິນກັບບ້ານ. ກັບໂພນຄືເກົ່າ ຈະເປັນປະມານນັ້ນ. ອັນນັ້ນແມງເມົ່າກໍຄືກັນ ອາຈານຄິດວ່າແນວນັ້ນ. ແລ້ວສຳລັບຂໍ້ສອງນີ້ ຄັນວ່າຄັນແກ້ໄຂບໍ່ໄດ້ນີ້ ອາຈານຢາກສະເໜີເປັນຂໍ້ສາມ ຖືວ່າຂໍ້ສາມນີ້ຖືວ່າເດັດຂາດເລີຍ ຖືວ່າແກ້ໄຂໄດ້ 100%. ຢາກສະເໜີໃຫ້ອັນນ່າ ໄປຊອກຊື້ຕາໜ່າງ ມຸ້ງກໍໄດ້ ທີ່ວ່າແມງເມົ່າລອດບໍ່ໄດ້ ຕົວນັ້ນເນາະ ແມງເມົ່າບໍ່ສາມາດລອດໄດ້. ມຸ້ງອັນນີ້ກໍຍຸງລອດບໍ່ໄດ້ເນາະ ແຕ່ວ່າຕາໜ່າງກໍອາດຈະໃຫຍ່ກວ່ານັ້ນ ປູຮູໃຫຍ່ກວ່ານັ້ນກໍໜ້ອຍໜຶ່ງກໍໄດ້ ແລ້ວມາຫຍິບຕໍ່ກັນເບິດເລີຍ ຍາວໆ. ບັດຄ່ຳແລງມາປຶບເນາະ ຮູ້ສຶກວ່າ ຄ່ຳລະ ມື້ນີ້ຝົນຕົກລະ ແມງເມົ່າໜ້າຈະອອກ. ອ້າຍນ້ອງເຮົາ ໄທເຮືອນເຮົາກໍດຶງ ໝູ່ຫັ້ນຄຸມເຮືອນໄວ້ເລີຍ. ດຶງຄຸມເຮືອນ ດຶງຄຸມເຮືອນ ປົກເຮືອນໄວ້ເລີຍ. ເພາະວ່າຍ້ອນຫຍັງ? ເພາະວ່າຄັນຊິມອດໄຟນີ້ ອັນນີ້ກໍເປັນບັນຫາທຳມະດາຢູ່ ແຕ່ວ່າມອດໄຟນີ້ ມັນມືດໄດ໋ ຍາມຢູ່ຊົນນະບົດ ມັນກໍມີປ່າມີພູມີຫຍັງຫັ້ນນະ ມັນມືດ. ອາຈານຄິດວ່າ ມັນບໍ່ຄັກປານໃດນະ ມັນວັງເວງ ມັນເຮັດວຽກເຮັດຫຍັງບໍ່ໄດ້ ມັນຍາກ. ຄັນແຕ່ວ່າເອົາມຸ້ງຄຸມນີ້ ເຮົາສາມາດເປີດໄຟເປີດຫຍັງໄດ້ສະບາຍ ເຮັດຫຍັງກໍໄດ້ເນາະ ເຮັດຫຍັງກໍໄດ້ສະບາຍ. ອັນນີ້ເປັນຄຳຄິດເຫັນຈາກອາຈານເນາະ. ຖ້າສົມມຸດວ່າທັງເບິດນີ້ຍັງແກ້ໄຂບໍ່ໄດ້ນີ້ ໂອ້ ອາຈານກໍຖືວ່າຍອມລະ ເພາະວ່າແກ້ໄຂ ອາຈານນີ້ຖືວ່າຄຳຄິດຂອງອາຈານນີ້ກໍຊິປະມານນີ້. ກໍຢາກໃຫ້ທ່ານຜູ້ຊົມເນາະ ຊ່ວຍກັນວິເຄາະເບິ່ງວ່າວິທີຂອງອາຈານນີ້ໃຊ້ໄດ້ບໍ່ ຫຼືວ່າເປັນຕາໃຊ້ບໍ່ຫັ້ນນະ ຫຼືວ່າທ່ານໃດມີຄວາມຄິດເຫັນແນວໃດ ຢາກໃຫ້ຄອມເມັນເນາະ ຄອມເມັນ ຫຼືວ່າສົ່ງບັນຫາຕ່າງໆອື່ນໆມາໃຫ້ທາງເຮົາ ດຽວຈະໃຫ້ອາຈານເພິ່ນຊ່ອຍວິເຄາະ ແລ້ວມາແກ້ໄຂບັນຫານຳກັນ. ກະມາຮອດນີ້ກະເບິດເວລາຂອງລາຍການແລ້ວເນາະ. ຂໍຂອບໃຈທ່ານຜູ້ຊົມທີ່ຕິດຕາມ. ຂອບໃຈນະ ຂອບໃຈ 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 ຂອບໃຈ.